ສະບາຍດີທ່ານຜູ້ຊົມ, ມື້ນີ້ມາເວົ້າເຖິງການຮ່ວມມືຮອບດ້ານ ລະຫວ່າງ ສປປ ລາວ ແລະ ສັງຄົມນິຍົມຫວຽດນາມ, ເປັນຕົ້ນການຮ່ວມມືດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຮ່ວມມືດ້ານຊາຍແດນ, ການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ພະລັງງານ ແລະ ແຮ່ທາດ, ໂຍທາທິການ ແລະ ຂົນສົ່ງ, ການຮ່ວມມືດ້ານການເງິນ, ການສຶກສາ ແລະ ພັດທະນາຊັບພະຍາກອນມະນຸດ ແລະ ຮ່ວມມືທາງດ້ານວິທະຍາສາດເທັກໂນໂລຊີ ນັບແຕ່ປີ 2021 ເຖິງປີ 2025 ແລະ ປີ 2021 ເຖິງປີ 2030. ລັດຖະບານ ສປປ ລາວ ນຳໂດຍທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ພ້ອມຄະນະ ແລະ ທ່ານ ຫງວຽນ ຊັນ ຟຸກ ນາຍົກລັດຖະມົນຕີ ສສ ຫວຽດນາມ ພ້ອມຄະນະ ໄດ້ເຂົ້າຮ່ວມສັນຍາວ່າດ້ວຍສາຍສຳພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ມື້ວັນທີ 1 ຫາວັນທີ 3 ຕຸລາ ປີ 2019 ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ລວມມີສັນຍາແປດສະບັບ ຄື ສັນຍາວ່າດ້ວຍດັດແກ້ສັນຍາລະຫວ່າງລັດຖະບານ ສປປ ລາວ ແລະ ລັດຖະບານ ສສ ຫວຽດນາມ ວ່າດ້ວຍການກໍ່ສ້າງຫໍຕຶກສະພາແຫ່ງຊາດລາວ ຊຶ່ງເປັນທຶນຊ່ວຍເຫຼືອຈາກລັດຖະບານ ສສ ຫວຽດນາມ, ວ່າດ້ວຍການສ້າງຍຸດທະສາດຮ່ວມມືດ້ານເສດຖະກິດ, ວັດທະນະທຳ, ສຶກສາ, ວິທະຍາສາດ, ເທັກໂນໂລຊີ ລະຫວ່າງລາວ-ຫວຽດນາມ ແຕ່ປີ 2021 ໄປຫາປີ 2030 ແລະ ສັນຍາຮ່ວມມື 5 ປີ ແຕ່ 2021 ຫາປີ 2025. ສາມ ລະຫວ່າງກະຊວງການເງິນ ສປປ ລາວ ແລະ ກະຊວງການເງິນ ສສ ຫວຽດນາມ ກ່ຽວກັບການສະໜອງເງິນກູ້ໃຫ້ໂຄງການລົງທຶນກໍ່ສ້າງເສັ້ນທາງແຕ່ພູທິດເຜິ້ງ ແຂວງຫຼວງພະບາງ ໄປຫາຊາຍແດນນາຊອນ ເມືອງດຽນບຽນດົງ ແຂວງດຽນບຽນ ຫວຽດນາມ. ສີ່ ບົດບັນທຶກລະຫວ່າງທະນາຄານແຫ່ງ ສປປ ລາວ ແລະ ທະນາຄານແຫ່ງຊາດຫວຽດນາມ ວ່າດ້ວຍການຮ່ວມມືດ້ານພັດທະນາທະນາຄານໄລຍະປີ 2019 ຫາປີ 2024. ຫ້າ ແຜນຮ່ວມມືດ້ານການສຶກສາ ແລະ ພັດທະນາຊັບພະຍາກອນມະນຸດ ໄລຍະແຕ່ປີ 2021 ໄປຫາປີ 2030. ຫົກ ລະຫວ່າງກະຊວງພະລັງງານບໍ່ແຮ່ລາວ ແລະ ກະຊວງອຸດສາຫະກຳການຄ້າຫວຽດນາມ ວ່າດ້ວຍການຊື້ຂາຍພະລັງງານໄຟຟ້າລົມ. ເຈັດ ມອບຮັບໃບຢັ້ງຢືນການນຳເຂົ້າໄຟຟ້າຈາກເຂື່ອນນ້ຳກົມ 2 ແລະ 3, ນ້ຳອີມູນ ແລະ ນ້ຳອ່າງ ຂອງບໍລິສັດຈະເລີນເຊກອງລາວ ໃຫ້ບໍລິສັດຫຸ້ນສ່ວນຊົງດາ 5 ຫວຽດນາມ. ແປດ ບົດບັນທຶກລະຫວ່າງກະຊວງໂຍທາທິການ ແລະ ຂົນສົ່ງ ສປປ ລາວ ແລະ ບໍລິສັດຫຸ້ນສ່ວນເດີນອາກາດ ຫວຽດເຈັດ ວ່າດ້ວຍການພັດທະນາການບິນພົນລະເຮືອນ ແລະ ຖະແຫຼງການຮ່ວມມືລະຫວ່າງລາວ-ຫວຽດນາມ. ພ້ອມນັ້ນຍັງສັນຍາພັດທະນາການຄ້າທັງສອງທາງ ລະຫວ່າງມູນຄ່າ 10 ເຖິງ 15 ເປີເຊັນຕໍ່ປີ. ໃນປີ 2018 ໄດ້ມູນຄ່າປະມານ 1 ຕື້ໂດລາສະຫະລັດ. ນີ້ຄືການຮ່ວມມືລະຫວ່າງ ສປປ ລາວ ແລະ ສສ ຫວຽດນາມ ທີ່ເປັນບາດກ້າວອັນສຳຄັນໃນຊຸມປີຂ້າງໜ້າ. ສະບາຍດີ.